ສະບາຍດີພໍ່ແມ່ພີ່ນ້ອງ ສະຫວັດດີພໍ່ແມ່ພີ່ນ້ອງທາງຝັ່ງໄທນຳຄັບຜົມ. ຕອນນີ້ກໍກຳລັງເລີກງານ ຍ່າງຜ່ານເຊເວັ່ນກໍຕ້ອງແວະກ່ອນພີ່ນ້ອງ ເປັນເພາະເຊເວັ່ນ ແລ້ວເຮັດໃຫ້ເຮົາແບບວ່າເສຍເງິນທຸກມື້ ເກືອບທຸກມື້ພີ່ນ້ອງເນາະ. ບາງທີເຮັດງານເມື່ອຍໆມາ ເຮົາກໍຢາກຫຍັງແບບວ່າ ບາງທີກໍຢາກກິນເຢັນໆ ບາງທີກໍຫາຊື້ກິນໄອຕິມແບບຊີ້ ບາງທີກໍຊື້ກິນນ້ຳເຢັນໆ ພີ່ນ້ອງເນາະ. ຄືແບບວ່າບາງທີກໍກິນຄືເດັກນ້ອຍໄດ໋ ແທ້ຈິງນະ ແທ້ຈິງໃຫຍ່ແລ້ວພີ່ນ້ອງ ແຕ່ວ່າກໍຍັງແບບວ່າຫາກິນຄືເດັກນ້ອຍ ບາງທີກໍຊື້ກິນຂະໜົມ. ແຕ່ວ່າມື້ນີ້ຮະ ຮູ້ສຶກວ່າຫິວເຂົ້າເນາະ. ແທ້ຈິງແລ້ວງານທີ່ເຮົາເຮັດນະ ເຈົ້ານາຍລ້ຽງເຂົ້າສາມເວລາແຫຼະພີ່ນ້ອງເນາະ ເຊົ້າ ເຢັນ ທ່ຽງຫັ້ນແຫຼະ. ແຕ່ວ່າບໍ່ກິນເດ້ ບໍ່ຢາກຫັ້ນນະ ຢາກເສຍເງິນນະພີ່ນ້ອງ ແບບບໍ່ເສຍເງິນມັນກະບໍ່ແລ້ວເນາະ. ເພາະວ່າເຊເວັ່ນນີ້ກະມີທຸກຢ່າງເຫຼືອເກີນພີ່ນ້ອງເນາະ ເຂົ້າຕົ້ມຂະໜົມຫຼາຍໆ ພີ່ນ້ອງເນາະ. ມື້ນີ້ກະຮູ້ສຶກວ່າຢາກກິນຂະໜົມພີ່ນ້ອງ ກິນຄືເດັກນ້ອຍອີກແລ້ວມື້ນີ້ ກິນຂະໜົມ ຢາກກິນຂະໜົມ ດຽວເລືອກຫາກິນຂະໜົມ ຂະໜົມກະຫຼາຍໆ ພີ່ນ້ອງເນາະ. ໄດ້ແລ້ວພີ່ນ້ອງເນາະ ຕອນນີ້ກະໄດ້ຂະໜົມເປັນທີ່ຮຽບຮ້ອຍສອງຖົງ. ໄປ ໄປຈ່າຍເງິນກ່ອນບາດນີ້ພີ່ນ້ອງ ລໍຄິວຈ່າຍເງິນກ່ອນເນາະ. ຊື້ສອງຖົງ ແລ້ວກະໄວ້ກິນຍາມມື້ເຊົ້າພ້ອມ ແລ້ວກະຕອນຊິກັບນີ້ກະຍ່າງໄປ ແລ້ວກະກິນໄປນຳພີ່ນ້ອງ. ປ້າ ຫົວໜ້າເພິ່ນເນາະ ຄືຊິເຢັນໃຈຊ່ຳພຸ້ນ. ໂອ້ຍ ນອນສະບາຍເລີຍພີ່ນ້ອງ. ຈ່າຍເງິນກ່ອນບາດນີ້ ຈ່າຍເງິນແປັບໜຶ່ງພີ່ນ້ອງ ແລ້ວກະຊິໄດ້ກັບຫ້ອງກັບຫຍັງບາດນີ້. ດຽວພະນັກງານເຊເວັ່ນເຂົາເຈົ້າກະແບບວ່າຄິດເງິນເຮົາ ເຮົາກະຈ່າຍເງິນໄປເບິດໄປ 40 ກວ່າບາດ ເກືອບ 50 ບາດແລ້ວພີ່ນ້ອງເນາະ. ອ້າວ ໄດ້ແບບໄດ້ຕັງທອນແລ້ວ ໄປບາດນີ້ກັບແລ້ວພີ່ນ້ອງ. ຫຼັງຈາກທີ່ໄດ້ສິ່ງທີ່ຕ້ອງການ ນັ້ນຄືຂະໜົມພີ່ນ້ອງ ກັບແລ້ວບາດນີ້ ເດີນທາງກັບຫ້ອງ ຫານອນອາບນ້ຳພັກຜ່ອນ. ເຈີກັນຄລິບໜ້າພີ່ນ້ອງ ບາຍບາຍ.